ບາຍດີ FC ຊ່ອງໂກ້ອອນທົວ. ມື້ນີ້ມາເບິ່ງໜ້າງານຂອງເຈົ້ານ້ຳຟ້າເນາະ. ເຈົ້ານ້ຳຟ້າຂອງເຮົາຮັບບົດເປັນ ມື້ນີ້ຄືວ່າຕັດທາງ. ມື້ນີ້ຕັດທາງ ມື້ວານນີ້ເຮົາຕັດຢູ່ຝັ່ງນັ້ນເນາະ. ຕັດທາງຝັ່ງນັ້ນ ທາງພູນ້ອງ. ມື້ນີ້ຕັດທາງຕື່ມເສັ້ນໜຶ່ງ ຕັດທາງໃໝ່ ປຶກປາງເລີຍ. ຫາລົງ ຫາລົງເລີຍ ຈັດໄປງານນີ້ ຈັດໄປຍາວໆ. ມື້ນີ້ຖືວ່າຢູ່ໜ້າງານໂຕນີ້ເປັນມື້ທີສອງເນາະ. ມື້ທີສອງຂອງການ ຄືວ່ານີ້ແມ່ນເປັນການເອົາຖົມພູນ້ອງ. ເພາະວ່າໄດ້ຕັດທາງຖົມພູນ້ອງຝັ່ງນັ້ນເນາະ ເພາະວ່າມັນເປັນຮ່ອງນ້ຳເຊາະລົງມາ. ມື້ນີ້ຖືວ່າຕັດທາງໄປຫາໜອງຕື່ມໜອງໜຶ່ງຢູ່ເທິງພຸ້ນ ເປັນຕັດທາງໄປ ເພາະວ່າທາງເກົ່າມັນຊັນເນາະ. ເກົ່າມັນຊັນ ລົດເພິ່ນໄປບໍ່ໄດ້ ກໍໄດ້ຕັດທາງໃໝ່ ຕັດໃໝ່ໄປເລື້ອຍໆ ຈັດໄປ ຫາສວນໄມ້ສັກໄປເລີຍເນາະ ງານນີ້. ຄອນໂທນໂດຍອາຈານດີ ອາຈານດີ ໂອ້ ຖືວ່າປະສົບການເພິ່ນມາກລົ້ນຫຼາຍ ມືເກົ່າ ເພິ່ນວ່າມືເກົ່າ. ແຕ່ເພິ່ນຂັບລົດມານີ້ ຄືວ່າບໍ່ຫຼຸດແລ້ວ 30 ປີ ໃນການເຮັດວຽກລົດແມັກໂຄຂອງເພິ່ນເນາະ. ຈັດກັນໄປຍາວໆ. ສອບຖາມ FC ທັງຫຼາຍເດ້ເນາະ ໂຕ SK 200-9 ນີ້ ເວລາເຮົາສະວິງເນາະ ສະວິງນີ້ຢາກມີຄວັນອອກໜ້ອຍໜຶ່ງເດ້ ຊິຊູມເອົາເບິ່ງ. ຄວັນດຳເນາະ ເດ້ ເບິ່ງຜູ້ກອງຈະບໍ່ເຫັນດີປານໃດ. ເບິ່ງດ້ວຍຕາເປົ່າເດ້ ສັງເກດດີໆເນາະ. ເວລາສະວິງ ສະເພາະສະວິງ ເວລາສະເພາະສະວິງຊິອອກມາ ແຕ່ກໍບໍ່ເຖິງຂັ້ນວ່າຫຼາຍ. ບໍ່ຮູ້ວ່າຍ້ອນສາເຫດຕົວໃດເນາະ ຕົວນີ້ ເຮົາຕ້ອງໄດ້ປັບຈູນຕົວໃດອີກເນາະ. ຖ້າບໍ່ຮູ້ແລ້ວຄອມເມັນມາໄດ້ ວ່າ ຄອມເມັນມາໄດ້ ຫຼືວ່າຕິດຕາມທາງເພຈເຮົາກໍໄດ້ ໂຕທັກເນາະ ເພຈເຮົາ ໂຕທັກລົດແມັກໂຄຈິງ ຈັດໄປ. ມີຄົນມາເລື່ອງເວລາສະວິງເນາະ ລອງເບິ່ງ. ນ້ອງນ້ຳຟ້າເຮົາຕູດຫຼາຍບໍ່ລະ? ຕູດນີ້ບໍ່ແມ່ນອາຈານດີເຮັດເນາະ ຄືວ່າຫຼາຍຍ້ອນອາຈານນຶກ ອາຈານນຶກເອົາໄປລຸຍຂີ້ຫີນ ເປັນເລື່ອງຂອງທຳມະຊາດຂອງລົດແມັກໂຄເນາະ ບໍ່ຕີກັນ. ຊິຊຳນານເທົ່າໃດກໍຮັກສາຕູດນີ້ຍາກທີ່ສຸດ ເພາະວ່າຂຶ້ນກັບໜ້າງານຂອງເຮົາ ງານເປັນເທົ່າໃດ. FC ທ່ານໃດສົນໃຈເບີກປ່າ ຈົກໜອງ ຫຼືວ່າງານອື່ນໆເນາະ ສາມາດເອີ້ນໃຊ້ບໍລິການຂອງເຮົາໄດ້ ຕິດຕໍ່ມາໄດ້ທີ່ເບີ 55568444 ເນາະ. ແລ້ວເຮົາຊິໄປໃສ່ຢູ່ໃນຄອມເມັນຕື່ມກັນນີ້ ຊິໄປເບິ່ງ ຕ້ອງການຈົກໜອງ ເບີກປ່າ ເຮັດທາງ ຖົມດິນ ຮັບເບິດທຸກຢ່າງເນາະ ຮັບທຸກຢ່າງ ລາຄາຕົງກັນ ຈັດໄປເລີຍ. ງານໃດລຸຍກັນໄປ. ມື້ນີ້ອາກາດຖືວ່າແຈ່ມໃສດີມື້ນີ້ ອາກາດແຈ່ມໃສ ປອດໂປ່ງ. ດຽວເບິ່ງພື້ນຟ້ານີ້ ແດດບົດເນາະ ແລ້ວກະມີເມກ ແຕ່ບໍ່ຕົກ ຝົນກໍບໍ່ຕົກ ຖືວ່າເຮັດວຽກເໝາະສົມໃນການເຮັດວຽກ ການເໝາະສົມການເຮັດວຽກຫຼາຍມື້ນີ້. ຊິລຳບາກໃນການ ຕົ້ນໄມ້ຫຼາຍເດ້ ເຮັດທາງນີ້ກໍໄດ້ເນາະ. ຕ້ອງໃຊ້ຜູ້ປະສົບການທີ່ສຸດ. ຖ້າຜູ້ມີປະສົບການອ່ານງານບໍ່ໄດ້ນີ້ ຖືວ່າຍາກສົມຄວນໃນການເຮັດທາງ. ຕັດແລ້ວທາງ ຖືວ່າໃຊ້ສີມືໃນການອ່ານໜ້າງານໃຫ້ອອກ. ວຽກຈະໄດ້ອອກມາໄວເນາະ ວຽກຈະອອກມາໄວເລີຍ ນີ້ກັນເລີຍ. ງານນີ້ນ້ອງນ້ຳຟ້າຮັບຈົບເລີຍ. ບາດແລ້ວເຮົາຊິມາອັບເດດໜ້າງານຂອງອາຈານດີໃຫ້ເບິ່ງເນາະ ວ່າລຽບກິບສ່ຳໃດ. ງານນີ້ໃຊ້ເວລາໜ້ອຍເວລາສ່ຳໃດ ຕິດຕາມຕໍ່ໄປ. ຄລິບນີ້ກະຊິອອກໄປວຽກຕໍ່. ຊ່ອຍກົດໄລ ກົດແຊ ກົດຕິດຕາມຊ່ອງໂກ້ອອນທົວແດ່ເດີ. ຢ່າລືມ FC ທ່ານໃດມີວຽກງານຕ້ອງການໃຊ້ ໂທຫາເຮົາໄດ້ທີ່ 5 3 ໂຕ 6 8 4 3 ໂຕ. ບາຍບາຍ.